ະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມ, ໃນປັດຈຸບັນນີ້ຫຼາຍພາກສ່ວນ, ຫຼາຍກົມກອງ ແລະ ຫຼາຍພາກສ່ວນຕ່າງໆ ທັງບັນດາອົງການ, ກົມກອງ, ຫ້ອງການ ກໍໄດ້ພ້ອມພຽງຮຽງໜ້າກັນມາສ້າງຂະບວນການ ເພື່ອເປັນການຄຳນັບຮັບຕ້ອນວັນທີ່ມີຄວາມໝາຍຄວາມສຳຄັນຂອງຊາດຂອງພັກ, ໂດຍສະເພາະກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 1955 ຫາ 22 ມີນາ 2025 ຄົບຮອບ 70 ປີ ແລະ ກໍເພື່ອເປັນການສ້າງຂະບວນການອະນາໄມ ແລະ ເປັນການປະດັບປະດາຖະໜົນຫົນທາງ ແລະ ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ວັນທີ 16 ມີນາ 2025 ນີ້, ອົງການປົກຄອງນະຄອນຫຼວງວຽງຈັນ, ອົງການປົກຄອງເມືອງ, ບ້ານ ໄດ້ສ້າງຂະບວນການອອກແຮງງານອະນາໄມລວມ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາກະຊວງ, ອົງການຈັດຕັ້ງມະຫາຊົນ, ອົງການປົກຄອງນະຄອນຫຼວງວຽງຈັນ, ເມືອງ, ບ້ານ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ການສ້າງຂະບວນການອອກແຮງງານອະນາໄມລວມໃນຄັ້ງນີ້ ກໍເພື່ອເປັນການຄຳນັບຮັບຕ້ອນວັນທີ່ມີຄວາມໝາຍສຳຄັນຂອງຊາດ, ຂອງພັກ, ໂດຍສະເພາະແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ຄົບຮອບ 70 ປີໃກ້ຈະມາເຖິງນີ້ ໃຫ້ມີຄວາມໝາຍຢ່າງເລິກເຊິ່ງ ແລະ ເປັນຂະບວນການຢ່າງຟົດຟື້ນ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈທີ່ໄດ້ນຳພາພໍ່ແມ່ປະຊາຊົນຊາວເມືອງໄຊເສດຖາ ມາອອກແຮງງານສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຍິ່ງໃຫຍ່ໃນປີນີ້. ຊັ້ນຂະບວນການໃນເມືອງໄຊເສດຖາຂອງພວກເຮົານີ້ ຢູ່ໃນທຸກບ່ອນທຸກບ້ານ ໄດ້ສ້າງຂະບວນການອອກແຮງງານເພື່ອວັນດັ່ງກ່າວນີ້. ຊັ້ນມື້ນີ້ນີ້ກໍຢູ່ບ້ານຈົມມະນີ ກໍຄືຢູ່ໃນໂຮງປະຊຸມແຫ່ງຊາດນີ້ ກໍຈຳນວນຄົນພວກເຮົາທີ່ມາອອກແຮງງານຢູ່ແຖວນີ້ນີ້ກໍຈຳນວນຫຼວງຫຼາຍ ນັບທັງຊາວໜຸ່ມ ນັບທັງປະຊາຊົນ ພໍ່ແມ່ປະຊາຊົນພວກເຮົາ. ຊັ້ນຢູ່ຈຸດນີ້ນີ້ ໃນຄວາມສາມັກຄີ ແລະ ຄວາມຮັກໃຄ່ຂອງທັງໝົດຂອງພໍ່ແມ່ປະຊາຊົນຊາວເມືອງໄຊເສດຖາ ສຸມໃສ່ໃນວັນດັ່ງກ່າວນີ້ ໃຫ້ມີຄວາມໝາຍຄວາມປະຫວັດສາດດັ່ງກ່າວນີ້ ໃຫ້ມັນເລິກເຊິ່ງ ແລະ ຄວາມປະຊາຊົນກໍມີຄວາມພາກພູມໃຈທີ່ໄດ້ພັກນຳພາຕົວໄດ້ໄຊຊະນະໃນຕະຫຼອດໄລຍະ 70 ປີຜ່ານມາ. ຂ້າພະເຈົ້າ ພັນເອກ ວັນໄຊ ຄຳພະວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ. ມື້ນີ້ພວກເຮົາໄດ້ມາອອກແຮງງານລວມຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ. ຈຸດປະສົງໃນການອອກແຮງງານເທື່ອນີ້ກໍແມ່ນເພື່ອສ້າງຂະບວນການ ເຂົ້າຮ່ວມສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດ. ເວົ້າລວມ ເວົ້າສະເພາະກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສະນັ້ນໃນໂອກາດນີ້ ຂ້າພະເຈົ້າກໍໄດ້ນຳພາກຳລັງເຂົ້າມາເຂົ້າຮ່ວມອອກແຮງງານ. ສະເພາະກະຊວງປ້ອງກັນປະເທດຂອງພວກເຮົາກໍຈຳນວນຄົນເຂົ້າຮ່ວມນີ້ກໍປະມານ 200 ກວ່າຄົນເນາະ ໃນການມາຮ່ວມອອກແຮງງານມື້ນີ້ຢ່າງເປັນຂະບວນຟົດຟື້ນ. ເຂດພວກເຮົາຮັບຜິດຊອບອະນາໄມນີ້ເນາະ ກະເລີ່ມຕັ້ງແຕ່ຫໍປະຊຸມແຫ່ງຊາດຈົນຮອດປະຕູໄຊເນາະ. ໃນໂອກາດນີ້ກໍຂໍຖືໂອກາດນີ້ອວຍພອນໃຫ້ແກ່ການນຳພັກລັດ ກໍຄືປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນສ້າງຂະບວນການການຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ກາຍເປັນຂະບວນຟົດຟື້ນກວ້າງຂວາງ. ຂໍຂອບໃຈ. ນີ້ຖືວ່າທາງເມືອງໄຊເສດຖາພວກເຮົາກໍໄດ້ນຳພາຂະບວນການອອກແຮງງານເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກຄົບຮອບ 70 ປີເນາະ. ສະເພາະຢູ່ເມືອງໄຊເສດຖາພວກເຮົາເອງເນາະ ໂດຍພາຍໃຕ້ການນຳພາຂະບວນການລວມຂອງນະຄອນຫຼວງວຽງຈັນ ຖືວ່າເມືອງໄຊເສດຖາກໍຖືວ່າເປັນຈຸດໜຶ່ງຂອງຂະບວນການອອກແຮງງານຢູ່ໃນວັນເສົາໃນມື້ນີ້ເນາະ. ເຊິ່ງວ່າຢູ່ໃນເມືອງໄຊເສດຖາພວກເຮົາ ສະເພາະການອອກແຮງງານໃນມື້ນີ້ ພວກເຮົາກໍໄດ້ກຳນົດຢູ່ໃນຫ້າຈຸດນຳກັນເນາະ. ໂດຍສະເພາະຈຸດທີໜຶ່ງກໍແມ່ນຢູ່ເຂດຖະໜົນໄກສອນພົມວິຫານນີ້ ກໍຖືວ່າພວກເຮົາເລີ່ມແຕ່ຫໍປະຊຸມຫຼັກ 6 ໄປຜ່ານບ້ານຈອມມະນີ, ບ້ານໂພນພະເນົາ, ບ້ານໂພນເຄັງ ແລ້ວກໍຂຶ້ນໄປທາງບ້ານໂພນສະອາດ, ໂດຍສະເພາະກໍແມ່ນຖະໜົນໄກສອນພົມວິຫານພວກເຮົານີ້. ສຳລັບຈຸດທີສອງກໍແມ່ນເຂດຖະໜົນ 23 ສິງຫາເນາະ ບໍລິເວນອັນວົງວຽນໜອງບອນ. ຈຸດທີສາມກໍແມ່ນເຂດກຳແພງເມືອງເກົ່າ ໂດຍສະເພາະກໍແມ່ນຢູ່ເຂດອັນນ່າ ເລັງໄປຫາສຳນັກງານປົກຄອງເມືອງພວກເຮົາເນາະ. ຈຸດທີສີ່ກໍແມ່ນເຂດບໍລິເວນວົງວຽນໂພນທັນ ຊາຍແດນຕິດກັບເມືອງສີສັດຕະນາກ. ຈຸດທີຫ້າກໍແມ່ນຢູ່ເຂດຮອບນອກຕົວເມືອງ ໂດຍສະເພາະກໍແມ່ນເຂດຖະໜົນຊຽງດາຫາດົງຄຳຊ້າງ ເຊິ່ງວ່າເຂດນັ້ນກໍຖືວ່າຍັງມີຄວາມຮົກເຮື້ອ ແລ້ວກະເປື້ອນຫຼາຍຢູ່. ສະນັ້ນ ຂະບວນການລວມຂອງພວກເຮົາມື້ນີ້ ບໍ່ສະເພາະແຕ່ພໍ່ແມ່ປະຊາຊົນຊາວເມືອງໄຊເສດຖາ ຮ່ວມກັບຄະນະພັກອຳນາດການປົກຄອງຂອງເມືອງພວກເຮົາເນາະ, ພວກເຮົາຍັງມີບັນດາພະນັກງານ, ທະຫານ, ຕຳຫຼວດ, ໂດຍສະເພາະກໍແມ່ນຢູ່ຂັ້ນກະຊວງ ທີ່ເພິ່ນມີສຳນັກງານຕັ້ງຢູ່ໃນຂອບເຂດບໍລິເວນເມືອງໄຊເສດຖາພວກເຮົາ, ເພິ່ນກໍໄດ້ເຂົ້າມາຮ່ວມຂະບວນການນຳພວກເຮົາເນາະ ຢ່າງເປັນຂະບວນຟົດຟື້ນ. ອັນນີ້ກໍຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນພວກເຮົາຈົ່ງເປັນເຈົ້າການຊ່ວຍກັນ ເພື່ອຮັກສາຄວາມສະອາດຄວາມຈົບງາມຂອງບ້ານເມືອງພວກເຮົາ ໃຫ້ເປັນເມືອງທີ່ໜ້າຢູ່ ແລະ ສີຂຽວ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ແລະ ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນພາບບັນຍາກາດຂອງການອະນາໄມລວມຂອງບັນດາກົມກອງ ແລະ ພາກສ່ວນຕ່າງໆ ເພື່ອເປັນການຂັບນັບຮັບຕ້ອນວັນທີ່ມີຄວາມໝາຍຄວາມສຳຄັນຂອງຊາດ, ຂອງພັກ ແລະ ຂອງກອງທັບແລ້ວ ຍັງເປັນການເຮັດໃຫ້ຖະໜົນຫົນທາງມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະອາດຈົບງາມ. ທີມງານຂ່າວຖ່າຍພາບ ພັກທະສອນລາຍງານ ຢູ່ທີ່ຫໍປະຊຸມແຫ່ງຊາດ.